ຄົນລາວບໍ່ພໍໃຈແຮງ. ຂະໜົມແບຣນໄທຊື່ວ່າເບັນໂຕະ ກາປາໝຶກ ທີ່ຄົນລາວມັກຊື້ມາກິນຫຼິ້ນ ຖືກຈີນລອກລຽນແບບ ໂດຍການຜະລິດສິນຄ້າທີ່ມີແພັກເກດຈິງ ແລະ ຊື່ສິນຄ້າທຸກຢ່າງຄ້າຍຄືກັບຂະໜົມເບັນໂຕະ ແລ້ວກະນຳເຂົ້າມາຈຳໜ່າຍໃນປະເທດລາວ ຫວັງຕົວະໃຫ້ຄົນລາວຊື້ຜິດ. ປົກກະຕິເຮົາເຄີຍກິນແຕ່ເບັນໂຕະເນາະ, ມື້ນີ້ມາກິນເລີຍ. ເປັນບໍ່? ເປັນບໍ່ເນາະ? ເບິ່ງບໍ່ຜິດ ເປັນບໍ່? ກ້ອງບໍ່ໄດ້ປີ້ນເນາະ ເປັນບໍ່? ເບິ່ງດູ ເບິ່ງໃກ້ໆດູ ເປັນບໍ່ ເພິ່ນວ່າ. ສຳລັບຂະໜົມແບຣນໄທຊື່ວ່າເບັນໂຕະ ກາປາໝຶກ ທີ່ຄົນລາວຄຸ້ນເຄີຍກັນດີ ແມ່ນເປັນໜຶ່ງໃນຜະລິດຕະພັນຈາກບໍລິສັດສັນຊາດໄທ ຊື່ວ່າ ບໍລິສັດສີນານາພອນ ມາເກັດຕິງ ຈຳກັດມະຫາຊົນ ຫຼື ຊື່ຫຍໍ້ແມ່ນ SNNP ເປັນບໍລິສັດຜະລິດ ແລະ ຈຳໜ່າຍຂະໜົມ ແລະ ເຄື່ອງດື່ມຊັ້ນນຳຂອງໄທ ທີ່ເປີດມາດົນກວ່າ 30 ປີ, ມີສຳນັກງານໃຫຍ່ຕັ້ງຢູ່ທີ່ກຸງເທບມະຫານະຄອນ ປະເທດໄທ. ບໍລິສັດ SNNP ໄດ້ສົ່ງອອກຜະລິດຕະພັນໄປຈຳໜ່າຍຍັງຕ່າງປະເທດແລ້ວ ໄດ້ຮັບຜົນຕອບຮັບເປັນຢ່າງດີຈາກຜູ້ບໍລິໂພກ, ໂດຍແອດມິນກໍເຊື່ອວ່າຄົນລາວຄົງຈະຄຸ້ນຫູກັນດີກັບຊື່ຜະລິດຕະພັນຂອງບໍລິສັດ SNNP ເພາະວ່າມີຂາຍຢູ່ທຸກຮ້ານຂາຍເຄື່ອງຍ່ອຍໃນປະເທດລາວເລີຍກໍວ່າໄດ້. ນັບຕັ້ງແຕ່ຮ້ານທີ່ຕັ້ງຢູ່ໃນເຂດຊົນນະບົດ ໄປຈົນເຖິງຮ້ານຄ້າທີ່ຕັ້ງຢູ່ໃນເຂດຕົວເມືອງ. ໂດຍສຳລັບຜະລິດຕະພັນທີ່ຄົນລາວຄຸ້ນຫູກໍຈະມີ ຂະໜົມເບັນໂຕະກາປາໝຶກ, ເຄື່ອງດື່ມກາເມຈິກຟາມ, ເຢນດີ້ເຈເລ, ກະປະມານນີ້ ສິນຄ້າທີ່ຄົນລາວຄຸ້ນຫູ. ມາເຂົ້າປະເດັນຂອງເຮົາກັນເລີຍ. ເລື່ອງຂອງເລື່ອງກະຄືໃນປັດຈຸບັນນີ້ ຂະໜົມເບັນໂຕະແມ່ນໄດ້ຖືກຈີນຜະລິດສິນຄ້າລອກລຽນແບບອອກມາຂາຍ ໂດຍໃສ່ຊື່ວ່າເພັນໂບະ. ເມື່ອເບິ່ງແພັກເກດຈິງໂດຍລວມແລ້ວ ແທບແຍກຄວາມແຕກຕ່າງບໍ່ອອກເລີຍກັບຂະໜົມເບັນໂຕະ, ແຖມຂະໜົມຈີນຍັງມີພາສາໄທອີກດ້ວຍ, ແຕ່ວ່າທາງດ້ານຫຼັງກໍຈະມີພາສາຈີນຢູ່ເລັກນ້ອຍປະປາຍ. ເຊິ່ງແອດມິນໄປຫາຂໍ້ມູນມາແລ້ວເນາະ, ຂະໜົມເພັນໂບະນີ້ແມ່ນມາຈາກປະເທດຈີນ ແລ້ວກະສົ່ງອອກໄປຂາຍໃນຕ່າງປະເທດ ເຊັ່ນ ປະເທດລາວ, ຫວຽດນາມ ແລະ ກຳປູເຈຍ ເປັນຕົ້ນ. ແຕ່ຖ້າເຮົາມາສັງເກດເບິ່ງດີໆ, ຂະໜົມທັງສອງແບຣນຈະມີຄວາມແຕກຕ່າງກັນຢູ່, ກະຄືໃນສ່ວນຂອງກາ ຫຼືວ່າຄົນໄທຈະເອີ້ນວ່າຕຣາ, ຂອງຈີນແມ່ນຈະເປັນກາໄຟ, ສ່ວນຂອງໄທຈະເປັນກາປາໝຶກ ແລະ ລວມທັງຊື່ແບຣນກະແຕກຕ່າງກັນໜ້ອຍໜຶ່ງ, ເບັນໂຕະກັບເພັນໂບະ. ສ່ວນວ່າໃນເລື່ອງຂອງລົດຊາດ, ຂະໜົມທັງສອງແບຣນແມ່ນຈະມີຄວາມແຕກຕ່າງກັນປານຟ້າກັບເຫວ. ລົດຊາດຂອງເບັນໂຕະກາປາໝຶກຈະມີລົດຊາດນົວໆ ເຜັດໆ, ແຕ່ວ່າລົດຊາດຂອງຂະໜົມເພັນໂບະຈະມີລົດຊາດຈືດໆ, ເນື້ອສຳຜັດຄ້າຍຄືກັບເຈ້ຍທິບຊູຊຸບແປ້ງທອດ ປະມານນັ້ນເລີຍ. ຂໍ້ດີຂອງຂະໜົມຈີນໂຕນີ້ກະຄື ໄດ້ປະລິມານຫຼາຍຕອນໃນໜຶ່ງຊອງ ແລະ ລາຄາຖືກ. ລາຄາທີ່ຂາຍກັນໃນປະເທດລາວຕອນນີ້ແມ່ນຢູ່ທີ່ 2000 ກີບຕໍ່ໜຶ່ງຖົງ ຫຼື ປະມານ 3 ບາດຕໍ່ໜຶ່ງຖົງ. ສ່ວນຂະໜົມເບັນໂຕະຂອງໄທ ຫຼືວ່າຂອງແທ້ ຂາຍໃນປະເທດລາວ ລາຄາຕອນນີ້ແມ່ນຢູ່ທີ່ 8000 ກີບຕໍ່ໜຶ່ງຖົງ ຫຼື ປະມານ 12 ບາດ. ເຊິ່ງໃນປັດຈຸບັນນີ້ຂະໜົມເພັນໂບະຂອງຈີນແມ່ນຖືກນຳມາຈຳໜ່າຍໃນປະເທດລາວຢ່າງແຜ່ຫຼາຍ ເພື່ອຫວັງຕົວະໃຫ້ຄົນລາວທີ່ບໍ່ຊ່າງສັງເກດໃຫ້ເຂົາເຈົ້າຊື້ຜິດ. ດຽວເຮົາໄປເບິ່ງຄລິບວິດີໂອຂອງສາວລາວທີ່ຕົກເປັນເຫຍື່ອ ແລະ ຕໍ່ດ້ວຍຄລິບຂອງໜຸ່ມລາວທີ່ຣີວິວຂະໜົມນັ້ນກັນ. ໃຜເຄີຍເຫັນຂະໜົມນີ້ແດ່? ດຽວນີ້ເຂົາເຈົ້າຄືເຮັດອອກມາເປັນແບບນີ້. ຂ້ອຍໄດ້ໄປຊື້ຢູ່ຮ້ານແຫ່ງໜຶ່ງ ແລ້ວມັນກະ ເປັນຖົງປຸງໆເນາະ ກໍຄິດວ່າຕົວເອງໄດ້ກຳໄລ. ຖາມແມ່ຄ້າຖົງເທົ່າໃດ 2000 ອຸ້ຍ ເໝົາເອົາເບິດເລີຍ. ສຸດທ້າຍອອກມາເປັນຂະໜົມນີ້ ຕາຫົວຕົວເອງຂະໜາດເລີຍ. ສະບາຍດີ ມື້ນີ້ເຮົາຈະມາແນະນຳຂະໜົມໃໝ່. ປົກກະຕິເຮົາເຄີຍກິນແຕ່ເບັນໂຕະເນາະ ມື້ນີ້ມາກິນເລີຍ. ເປັນບໍ່ ເປັນບໍ່ເນາະ ເບິ່ງບໍ່ຜິດ ເປັນບໍ່ ກ້ອງບໍ່ໄດ້ປີ້ນເນາະ ເປັນບໍ່. ເບິ່ງດູ ເບິ່ງໃກ້ໆດູ ເປັນບໍ່ ເພິ່ນວ່າ. ເບິ່ງ ກິນແກ້ງ່ວງພຸ້ນນະ. ໂອ້ ເປັນບໍ່. ໂອ້ ທິດຊູຕິ ທິດຊູຊັບແປ້ງຕິບໍ່ນີ້ນະ. ໃຫ້ບອບກິນດູ. ໂອ້ ຈານບອບ ແມ່ນ ໃຫ້ບອບເບິ່ງດູ. ໂອ້ຍ ແມ່ນລະ ທິດຊູລາວນີ້ນະ 100% ເລີຍ ທິດຊູລາວນີ້ເບິ່ງ. ເປັນບໍ່? ເປັນຢູ່ ບໍ່ຜ່ານ ອຢ ແນ່ນອນ. ໂອ້ ເປັນບໍ່? ແປພາສາຍັງບໍ່ຄູນ. ຍິ່ງຄຸນກິນມາກເທົ່າໃດ ຍິ່ງອະລ່ອຍມາກຂຶ້ນ. ໂອ້ ບໍ່ໄດ້ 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 ບໍ່ໄດ້. ໂອ້ໂຫ ໜັກໆ ເບິ່ງດູ. ບໍ່ກິນ ບໍ່ກິນ ເບິດແລ້ວເນາະ. ຫອມອະລ່ອຍ ເປັນຫຍັງວະ ກາຍະພາບບຳບັດ. ຫອມແຊບ ກາຍະພາບບຳບັດ ມັນວ່າ. ໂອ້ ໜັກໆໆ ເປັນບໍ່ ເປັນບໍ່? ເຫັນຢູ່ໃສແລ້ວບໍ່ຕ້ອງໄປຊື້ເດ້ ບໍ່ດີອີ່ຫຼີ. ໂອ້ ບໍ່ໄດ້ ບໍ່ໄດ້ຈັ່ງຊີ້ນະ. ແລະຕໍ່ໄປດຽວເຮົາໄປເບິ່ງ ແລະໄປຟັງຄວາມຄິດເຫັນຂອງຄົນລາວນຳກັນ. ຄົນລາວທ່ານນີ້ໄດ້ມາຄອມເມັນວ່າ ຂ້ອຍກະຄືກັນແບບເຈົ້າຫັ້ນລະ ຊື້ຫຼາຍມາໃຫ້ລູກ ມາຮອດເຮືອນ ລູກຈູດຖິ້ມ ບອກວ່າເຂົ້າໜົມຈີນ ບໍ່ຄືຂອງໄທ. ຄອມເມັນຕໍ່ມາ ການຕະຫຼາດເຂົາດີແທ້ ຮູບເປັນຕາແຊບ ແຕ່ທາງໃນປານເຈ້ຍທິດຊູ. ຕໍ່ມາ ຂ້ອຍເອົາໄປແຊ່ນ້ຳ ໂຄດຄືກະດາດທິດຊູ. ຄອມເມັນຕໍ່ມາ ຂະໜົມນີ້ຈີນທີ່ຂະເຈົ້າເອົາໄປເຮັດຊອງແບບເບັນໂຕະ ທາງໃນຄືບໍ່ເປັນຕາກິນ. ຄອມເມັນຖັດໄປ ປົກກະຕິຂ້ອຍກິນແຕ່ເບັນໂຕະ ສ່ວນເພັນໂບະນີ້ຂ້ອຍບໍ່ກິນ ແຕ່ໄລ່ຢູ່ແລ້ວ ຂອງກອບ. ຕໍ່ໄປ ເຈົ້າກະປານຂ້ອຍເນາະ ຄິດວ່າເບັນໂຕະ ຮີບຟ້າວເໝົາ ພໍມາຮອດເຮືອນ ອ່ານຊື່ເບິ່ງດີໆ ແມ່ນເພັນໂບະ ເຖິງຂັ້ນໂຫເລີຍ. ຄອມເມັນຕໍ່ໄປ ເອື້ອຍຄິດຄືຂ້ອຍ ຂ້ອຍໄປຊື້ກະວ່າແຕ່ຂະໜົມໂຕມັນເຜັດ ແຕ່ສຸດທ້າຍໄດ້ມາເປັນແບບນີ້ ໜ້າຍແຮງ. ຕໍ່ໄປ ຄ້າຍໆເບັນໂຕະເນາະ ຄົນບໍ່ຊ່າງສັງເກດ ຄືເຮົາກະຊິເອົາໝົດຄືກັນ ແນວເບັນໂຕະແຊບ ແຕ່ຍາມຊື້ຍັງບີບຫາໂຕຕຶງໆ. ຂະໜົມນີ້ໜ້າຈະແມ່ນຂອງຫວຽດ ເຮັດນຽນແຮງ. ຄອມເມັນຕໍ່ໄປ ອັນນີ້ບໍ່ແມ່ນຂອງໄທ ນີ້ຂອງຈີນຫຼືຫຍັງກະບໍ່ຮູ້ ຖ້າຊື້ຂອງໄທຊິອີກແບບ. ເຈົ້າກະຄວນເບິ່ງຍີ່ຫໍ້ ມັນຄົນລະຍີ່ຫໍ້ ກະເປັນຈັ່ງຊີ້ແຫຼະ. ຄອມເມັນຕໍ່ໄປ ລາວຄືບໍ່ກວດກາແດ່ ຄັນຢູ່ໄທນີ້ບໍ່ລອດແຫຼະ ແບບນີ້ເຂົາຈັບ. ຕໍ່ໄປ ເຄີຍຊື້ຄືກັນ ຄິດວ່າເບັນໂຕະ ລະດ້ວຍຄວາມທີ່ວ່າໄລ່ຫຼາຍອັນລວມກັນ ເລີຍບໍ່ຮູ້ລາຄາ ບາດຊິມາກິນຫົວແທ້ຫົວວ່າ ຄິດວ່າແມ່ນທິດຊູ ບໍ່ກ້າກິນ ຮ່າໆໆ. ຕໍ່ໄປ ຫ້າມນຳເຂົ້າດີທີ່ສຸດ ສ່ວນຫຼາຍເຕັມໃນເຂດໂຮງຮຽນເດັກນ້ອຍ ອັນຕະລາຍສຸດ ໜ່ວຍງານກ່ຽວຂ້ອງກະບໍ່ເຮັດວຽກ. ຄອມເມັນຕໍ່ໄປ ຂະໜົມໄທສ່ວນຫຼາຍມີຄົນເຮັດປອມຫຼາຍທີ່ສຸດ ຊື້ຕ້ອງກວດລະອຽດ. ມາຟັງທີ່ຄອມເມັນຂອງຄົນລາວທ່ານສຸດທ້າຍໃນຄລິບນີ້ໄດ້ກ່າວວ່າ ພວກພະນັກງານກວດກາ ຫຼື ອຢ ໄປຢູ່ໃສ ໃຫ້ນຳເຂົ້າມາຂາຍໃນລາວ. ບາງຄລິບມີເດັກນ້ອຍໄດ້ໄປໂຮງໝໍຍ້ອນກິນເຂົ້າໜົມປອມນີ້ລະ. ອັນນັ້ນກໍເປັນຄວາມຄິດເຫັນຂອງຄົນລາວເນາະ. ກໍຖືວ່າຄົນລາວນີ້ແມ່ນມັກຂະໜົມໄທເນາະ ແຕ່ບໍ່ມັກຂະໜົມຈີນ ໂດຍສະເພາະຂະໜົມທີ່ເປັນຂອງກອບເນາະ. ບໍ່ຮູ້ວ່າເອົາອີ່ຫຍັງເຮັດຂະໜົມໂຕນັ້ນເນາະ. ບາງຄົນກໍບອກວ່າຂະໜົມເພັນໂບະນັ້ນ ທີ່ວ່າເປັນຂະໜົມຈາກປະເທດຈີນນັ້ນ ເຮັດມາຈາກເຈ້ຍທິບຊູ ເຊິ່ງມັນກະຄືຢູ່ດອກເນາະ ແຕ່ບໍ່ຮູ້ວ່າຈະແມ່ນຄວາມຈິງຫຼືບໍ່. ອັນນັ້ນກໍເປັນເລື່ອງລາວທັງໝົດທີ່ວ່າແອດມິນ ນຳມາເລົ່າສູ່ທຸກທ່ານຟັງ. ທຸກທ່ານຄິດເຫັນແນວໃດກ່ຽວກັບເລື່ອງລາວໃນຄລິບນີ້ ຄອມເມັນບອກກັນໄດ້. ຂໍຂອບໃຈໝົດທຸກທ່ານທີ່ເຂົ້າມາເບິ່ງ ແລ້ວເຮົາມາເຈີກັນໃໝ່ໃນຄລິບໜ້າ.